ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ FC ເບິດສຸຄົນເນາະ. ຈັ່ງໃດກໍຂໍຝາກກົດໄລກົດແຊໃຫ້ເດີ ເບິດສຸຄູ່ສຸຄົນນັ້ນແຫຼະເນາະ ເພື່ອເປັນກຳລັງໃຈໃຫ້ທາງບ່າວພອນແດ່ເນາະ. ເຖິງແຕ່ວ່າບໍ່ໄດ້ຫຍັງກໍໄດ້ຄວາມສຸກເນາະ ໄດ້ລົງຄລິບໄປກໍໄດ້ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໝົດສຸຄູ່ສຸຄົນ ຜູ້ທີ່ວ່າຕິດຕາມ ແລ້ວກໍຍັງບໍ່ທັນໄດ້ຕິດຕາມເນາະ. ຄ້າຍຄ່ຳຍາມແລງມາແລ້ວ ບ່າວພອນກໍຊິໄດ້ເລີກວຽກແລ້ວເນາະ ບັດນີ້. ໄປ ຊິພາໄປເບິ່ງໜ້າວຽກຈັກໜ້ອຍເນາະ ເພາະວ່າມື້ອື່ນນີ້ໄດ້ເຮັດຕໍ່ອີກເນາະ ເຮັດຕໍ່ອີກໜ້ອຍໜຶ່ງ ເພາະວ່າມື້ນີ້ກໍຫາແຕ່ໄດ້ສອງລັອກເນາະ. ໄປ. ທາງໜ້າວຽກບ່າວພອນກໍແນວນີ້ແຫຼະເນາະພີ່ນ້ອງ ແບບນີ້ແຫຼະເນາະ. ທາງນີ້ແມ່ນໝົດ ທາງນີ້ນີ້ສອງລັອກນີ້ແລ້ວແລ້ວເນາະ ຍັງທາງນີ້ບາດນີ້ພີ່ນ້ອງ. ສ່ວນອັນນີ້ນີ້ກໍຊິໄດ້ຂົນອອກເບິດແຫຼະເນາະ ໄດ້ຂົນອອກເບິດພີ່ນ້ອງເອີຍ. ເບິ່ງຊ່ອຍກັນເອົາໂລດ ໜ້າວຽກທາງບ່າວພອນມາຮັບຈ້າງແມ່ອຸດເພິ່ນເນາະ. ນີ້ລະພີ່ນ້ອງເອີຍ ພີ້ລະ ຈົນຮອດພີ້ລະ ຈົນສຸດພີ້ລະພີ່ນ້ອງ. ທາງໜ້າວຽກກໍໄດ້ ນີ້ລະພີ່ນ້ອງເອີຍ ນີ້ລະໜ້າວຽກທາງບ່າວພອນ ເພາະວ່າຊິໄດ້ຊຳເຢຍຢາງຢູ່ນີ້ເນາະ. ພາຍ່າງເລາະເບິ່ງໜ້າວຽກພີ່ນ້ອງ. ເນີ້ຍ ໄດ້ຮື້ອອກເບິດເລີຍພີ່ນ້ອງ ອັນນີ້ຮື້ອອກເບິດ. ບ່າວພອນກໍຊິໄດ້ເກັບເຄື່ອງເກັບຂອງພ້ອມເນາະ ເປັນຈອກເປັນຈັກກໍຍັງຢູ່ພີ່ນ້ອງເອີຍ ຍັງບໍ່ທັນມ້ຽນເທື່ອ. ໄດ້ເກັບເຄື່ອງໄປພ້ອມເລີຍ. ນີ້ແຫຼະພີ່ນ້ອງເອີຍ ຊີວິດປະຈຳວັນຂອງທາງບ່າວພອນກໍແນວນີ້ແຫຼະເນາະ. ຈັ່ງໃດກໍຝາກກົດໄລກົດແຊໃຫ້ທາງຂ້ອຍແດ່ເດີ ຈັ່ງໃດກໍໄດ້. ນີ້ແຫຼະ ບ່າວພອນກໍໄດ້ມາເຮັດວຽກນຳແມ່ອຸດນີ້ແຫຼະ. ສະບາຍດີແມ່ອຸດ. ສະບາຍດີ. ນີ້ແຫຼະ ມີແຕ່ເພິ່ນນີ້ແຫຼະອຸປະຖຳເນາະ ບ່າວພອນຢູ່ບ້ານພີ້ກໍໄດ້. ນີ້ແຫຼະ ອັນນີ້ແມ່ນດິນເພິ່ນເບິດເນາະ ຊື່ບ້ານພັກເພັດພູວົງເນາະ ຢູ່ທາງໂຄ້ງບ້ານອຸດົມໄຊເນາະ. ຜູ້ໃດຕ້ອງການມາພັກກໍມາພັກໄດ້ເນາະ. ນີ້ນະພີ່ນ້ອງເອີຍ ມີແຕ່ເພິ່ນນີ້ແຫຼະທີ່ວ່າອຸປະຖຳຢູ່ພີ້ກໍໄດ້. ມາເດີ. ຝາກ ໃຫ້ຝາກບ້ານພັກເນາະແມ່ອຸດ. ໂດຍ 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 ມາພັກມາເຊົາໄດ້ເດີ ບ້ານພັກເພັດພູວົງເດີ ບ້ານປ່າໄລ່ ບ້ານປ່າໄລ່ ເມືອງທ່າພະບາດ ແຂວງບໍລິຄຳໄຊເດີ. ໃຜຕ້ອງການຢາກຊື້ເປັດຊື້ໄກ່ ຢາກຊື້ເບຍຢອກເບຍຢາງກໍມີຄົບເບິດ ຫຼາຍໆຢ່າງ. ເອົາ ນີ້ແຫຼະເນາະ ບ່າວພອນຊິພາໄປເບິ່ງເບຍຢາງເພິ່ນນະ. ອັນນີ້ກໍແມ່ນໝົດນີ້ ຢູ່ໃນນີ້ພີ່ນ້ອງ ແມ່ນໝົດເລີຍນີ້. ນີ້ ເບຍຢາງກຳລັງງາມໆ ພີ່ນ້ອງ. ເປັດໄກ່ໝູໝາອັນນີ້ກໍມີ. ທັງຄອກເປັດກໍມີ ຄອກໝູກໍມີພີ່ນ້ອງ ຜູ້ໃດຕ້ອງການເນາະ. ອັນນີ້ກໍແມ່ນໝົດພີ່ນ້ອງ ອັນນີ້ກໍແມ່ນເບຍຢາງເພິ່ນໝົດນີ້. ພຸ້ນ ພຸ້ນກໍແມ່ນຄອກເປັດຄອກໄກ່ເພິ່ນຢູ່ພຸ້ນເນາະ. ບ່າວພອນກໍຊິໄດ້ເອົາເຄື່ອງມືໄປໄວ້ເນາະ ເພາະວ່າມັນກະຄ່ອຍຄ່ຳຍາມແລງລົງມາແລ້ວ ກະຊິໄດ້ອອກເມືອເນາະ. ນີ້ເນາະພີ່ນ້ອງ ບ້ານພັກເພິ່ນກໍໄດ້ເນາະ ງາມໆ ພີ່ນ້ອງເອີຍ. ໃຜຕ້ອງການພັກຕ້ອງການເຊົາກໍມາໄດ້ເນາະ. ກໍຄືຢູ່ບ່ອນທີ່ວ່າບ່າວພອນບອກກັນແຫຼະເນາະ. ອັນນີ້ກໍເປັນລູກສາວເພິ່ນເນາະ ທີ່ວ່າເຝົ້າຢູ່ບ້ານພັກນີ້ ຍ່າງມານີ້ກໍໄດ້. ຈັ່ງໃດກໍຕິດຕາມກັນຕໍ່ໄປເນາະພີ່ນ້ອງ. ສະບາຍດີເບິດທຸກຄົນ ຂໍໃຫ້ສຸຂະພາບແຂງແຮງເບິດທຸກຄົນ ພໍ່ແມ່ FC ທຸກທ່ານເນາະ ທີ່ວ່າຕິດຕາມບ່າວພອນເນາະ. ຈັ່ງໃດກໍຂໍຂອບໃຈຫຼາຍເບິດທຸກຄົນເນາະ. ສະບາຍດີ.